ສະບາຍດີເນາະ, ມື້ນີ້ຈະມາເວົ້າເລື່ອງກ່ຽວກັບການນຳໃຊ້ແອັບໂຄສະນາຂອງເຟສບຸກເນາະ ວ່າມັນເປັນໜ້າຕາແບບໃດ ໃຊ້ງານກັນແບບໃດເນາະ. ກ່ອນອື່ນເຮົາດາວໂຫຼດແອັບໂຕນີ້ເຂົ້າມາໄວ້ໃນມືຖືກ່ອນເນາະ. ຫຼັງຈາກເຮົາດາວໂຫຼດແລ້ວ ເຮົາກໍເຂົ້າໄປເບິ່ງຂ້າງໃນກັນເລີຍເນາະ ວ່າມັນໃຊ້ງານກັນແບບໃດ. ເມື່ອເຮົາກົດເຂົ້າມາ ມັນກໍຈະເຈີກັບໜ້ານີ້. ທາງເທິງນີ້ມັນຈະເປັນບັນຊີທີ່ວ່າເຮົາໃຊ້ໂຄສະນາກັບເຟສບຸກເນາະ ວ່າມັນມີໂຄສະນາໂຕໃດແດ່ ເຮົາກໍເບິ່ງຢູ່ໃນໂຕເທິງນີ້ ເວລາເຮົາລົງໂຄສະນາຫັ້ນເນາະ. ແລະ ໂຕລຸ່ມນີ້ມັນຈະເປັນເພຈທີ່ວ່າເຮົາມີເປັນແອັດມິນ ຫຼືວ່າເປັນຜູ້ດູແລເພຈເນາະ, ມັນກໍຈະຂຶ້ນມາຢູ່ນີ້ວ່າເຮົາຈະໂຄສະນາເພຈໃດ ມີເພຈໃດ ເຮົາກໍມາເລືອກຢູ່ໃນນີ້ກໍໄດ້ເນາະ. ເຮົາມາເລືອກເພຈທີ່ວ່າເຮົາຈະລົງໂຄສະນາເນາະ ວ່າເຮົາມີເພຈໂຕໃດແດ່ ເຮົາກໍມາເລືອກເອົາຢູ່ນີ້. ຖ້າວ່າເຮົາຈະເລືອກເພຈໂຕນີ້ ເຮົາກໍຄລິກໃສ່ທີ່ເພຈນັ້ນເນາະ, ຄລິກໄປເພຈນັ້ນ ໃນລັກສະນະນີ້ ແລະ ຫຼັງຈາກນັ້ນໃຫ້ເຂົ້າໄປທີ່ປຸ່ມໝາຍບວກສີຂຽວໂຕນີ້ນີ້ເນາະ, ໃຫ້ເຮົາເຂົ້າໄປໂຕນີ້. ເມື່ອເຮົາເຂົ້າມາໜ້ານີ້ ມັນກໍຈະໃຫ້ເຮົາເລືອກວ່າເຮົາຈະໂປຣໂມດໂຄສະນານີ້ ຈຸດປະສົງເຮົາຈະໂຄສະນາແບບໃດ. ມັນກໍຈະມີ ໜຶ່ງ ກໍຄືການໂປຣໂມດໂພສ, ສອງ ເພີ່ມຈຳນວນຊົມວິດີໂອ, ສາມ ເພີ່ມຈຳນວນຜູ້ເຂົ້າຊົມເວັບໄຊເນາະ, ສົ່ງຂໍ້ຄວາມ. ເຊິ່ງວ່າມັນຈະມີໃຫ້ເຮົາເລືອກຕາມຈຸດປະສົງຂອງເຮົາເນາະ ໃນການສ້າງແຄມເປນໂຄສະນາ. ເຮົາຈະມາໂປຣໂມດ ແນະນຳໂຕນີ້ກໍຄືການໂປຣໂມດໂພສ ເຂົ້າໄປທີ່ ເມື່ອເຮົາເຂົ້າມາໜ້າໂປຣໂມດໂພສນີ້ ມັນກໍຈະໃຫ້ເຮົາເລືອກໂພສທີ່ວ່າເຮົາຈະລົງໂຄສະນາເນາະ ວ່າເຮົາຈະເອົາໂພສໃດຢູ່ໃນເພຈເຮົາມາຍິງໂຄສະນາ ເຮົາກໍມາເລືອກເອົາໄດ້ໃນນີ້ເນາະ. ຫຼັງຈາກເຮົາເລືອກໂພສແລ້ວ ເຮົາກໍຄລິກໄປທີ່ຂັ້ນຕອນຕໍ່ໄປເລີຍ ກໍຄືປຸ່ມສີຂາວລູກສອນຊີ້ໄປນີ້ເນາະ, ເຮົາມາຄລິກໂຕນີ້ກໍໄດ້. ເມື່ອມາຮອດໂຕນີ້ເນາະ ມັນກໍໃຫ້ເຮົາກຳນົດກຸ່ມເປົ້າໝາຍທີ່ວ່າເຮົາຈະລົງໂຄສະນານະ ວ່າເຮົາຈະກຳນົດກຸ່ມເປົ້າໝາຍແບບໃດ ເຮົາກໍມາກຳນົດເອົາຢູ່ໃນນີ້ເນາະ. ສຳລັບໂຕເທິງນີ້ ຖ້າວ່າເຮົາຕິກໂຕເທິງນີ້ເນາະ ກຸ່ມເປົ້າໝາຍເຮົາກໍຄືຜູ້ທີ່ຖືກໃຈເພຈຂອງເຮົາເນາະ ຜູ້ທີ່ເຄີຍຖືກໃຈເພຈເຮົາ ລັກສະນະວ່າເພຈເຮົາມັນເຄີຍມີຜູ້ຖືກໃຈ 100 ຄົນ 1000 ຄົນ ປະມານນີ້. ເວລາເຮົາຍິງໂຄສະນາໄປ ພວກ 1000 ຄົນນີ້ກໍຈະເຫັນໂພສທີ່ວ່າເຮົາຍິງໂຄສະນາໄປຫັ້ນເນາະ. ຖ້າເຮົາຕິກໂຕລຸ່ມນີ້ ຄົນທີ່ຖືກໃຈເພຈຂອງຄຸນພ້ອມເພື່ອນຂອງເຂົາ ໂຕນີ້ໝາຍຄວາມວ່າ ຄົນທີ່ຖືກໃຈເຮົາແລ້ວ ແລ້ວກໍເພື່ອນຂອງເຂົາອີກຢູ່ໃນເຟສບຸກຫັ້ນເນາະ ທີ່ວ່າຈະເຫັນໂຄສະນາຂອງເຮົາ. ເຮົາມາທີ່ສ້າງກຸ່ມເປົ້າໝາຍໃໝ່ເນາະ, ຖ້າວ່າເຮົາຈະຍິງໂຄສະນາໄປ ເພື່ອວ່າຈະສ້າງກຸ່ມເປົ້າໝາຍໃໝ່ ລູກຄ້າໃໝ່ ເຮົາກໍມາກົດເອົາຢູ່ໂຕນີ້ເນາະ, ມັນຈະມີສ້າງກຸ່ມເປົ້າໝາຍໃໝ່ ເຮົາເຂົ້າໄປໂຕນີ້. ເມື່ອເຮົາເຂົ້າມາໂຕນີ້ແລ້ວ ມັນກໍຈະໃຫ້ເຮົາໃສ່ຕຳແໜ່ງທີ່ວ່າປະເທດເນາະ, ເວລາເຮົາຍິງໂຄສະນາໄປ ເຮົາຈະເລືອກປະເທດໃດ ເຮົາກໍມາເລືອກຢູ່ໃນນີ້ ແລ້ວເຮົາກໍພິມຕຳແໜ່ງເນາະ ວ່າເຮົາຈະເອົາປະເທດໃດ ເຮົາກໍມາເລືອກ. ເຮົາລອງພິມເບິ່ງ ລາວເນາະ, ເຮົາຈະຍິງໄປປະເທດລາວ ເຮົາກໍເລືອກນີ້ເນາະ ປະເທດລາວ ເຮົາກໍຕິກເອົາ. ຫຼັງຈາກຕິກແລ້ວ ເຮົາກໍມາໝາຍຖືກຕົງນີ້ເນາະ, ເຮົາກໍ ທີນີ້ໂຄສະນາເຮົາກໍຈະຍິງໄປທີ່ປະເທດລາວແລ້ວ. ຕໍ່ມາກໍຄືອາຍຸເນາະ ວ່າເຮົາຈະອາຍຸປະມານໃດ ເຮົາກໍເລືອກເອົາຢູ່ໃນນີ້ເນາະ. ເວລາເຮົາຍິງໂຄສະນາໄປ ເຮົາກໍມາເລືອກວ່າກຸ່ມເປົ້າໝາຍສິນຄ້າເຮົາມັນຕົງກັບອາຍຸເທົ່າໃດ ເຮົາກໍມາກຳນົດຢູ່ໃນນີ້. ເພດຍິງເພດຊາຍເນາະ ເຮົາກໍມາເລືອກເອົາ. ຫຼັງຈາກນັ້ນແລ້ວ ເຮົາກໍຕັ້ງຊື່ກຸ່ມເປົ້າໝາຍວ່າເຮົາຈະຕັ້ງຊື່ຫຍັງ ເພື່ອໃຫ້ເຮົາຈົດຈຳຈື່ໄດ້ເນາະ ວ່າໂຄສະນາເຮົາແຕ່ລະຄັ້ງ ວ່າເຮົາໂຄສະນາໄປ ເວລາເຮົາມາເບິ່ງຄືນ ມັນກໍບໍ່ສັບສົນເນາະ. ເຮົາກໍມາຕັ້ງຊື່ເພື່ອໃຫ້ເຮົາຈື່. ຫຼັງຈາກເຮົາຕັ້ງກຸ່ມເປົ້າໝາຍຢູ່ນີ້ໝົດແລ້ວເນາະ ເຮົາກໍຕິກໂຕນີ້ ໂຕຖືກນີ້ ເຮົາກໍຕິກລູກສອນໂຕສີຂາວນີ້ໄປເລີຍ. ມາຮອດໜ້ານີ້ມັນຈະໃຫ້ເຮົາກຳນົດການໃຊ້ງານຂອງໂຄສະນາເນາະ ວ່າເຮົາຈະເອົາຕໍ່ວັນບໍ່ ຫຼືອາຍຸການໃຊ້ງານ. ຖ້າເຮົາຕິກຕົວຕໍ່ວັນນີ້ ໝາຍຄວາມວ່າ 150 ບາດ ວັນໜຶ່ງມັນຈະຕັດເງິນເຮົາຈາກບັນຊີຫັ້ນ 150 ບາດ. ຖ້າວ່າເຮົາຕິກຕົວລຸ່ມ ຕະຫຼອດອາຍຸການໃຊ້ງານເນາະ ກໍຄືຕອນນີ້ເຮົາລອງຕະຫຼອດອາຍຸການໃຊ້ງານ ເຮົາຈະເອົາ 1000 ບາດເນາະ ຍົກຕົວຢ່າງວ່າ 1000 ບາດນີ້ ເຮົາຈະໃຫ້ມັນໃຊ້ງານປະມານຈັກວັນເນາະ ເຮົາຈະກຳນົດເປັນວັນກໍໄດ້ເນາະ ຫຼືວ່າເຮົາຈະກຳນົດເອງກໍໄດ້ເນາະ. ຖ້າວ່າເຮົາຈະກຳນົດວັນ ເຮົາກໍມາໝາຍຢູ່ໃນນີ້ ມັນຈະມີໃຫ້ເຮົາເລືອກວ່າຈັກວັນເນາະ ໃນຈຳນວນເງິນ 1000 ບາດຫັ້ນ ທີ່ວ່າເຮົາຈະຍິງໂຄສະນາໄປ. ຖ້າວ່າເຮົາຈະມາກຳນົດເອງວ່າຢາກໄດ້ເທົ່ານີ້ວັນອີ່ຫຍັງ ເຮົາກໍມາຕິກເອົາຢູ່ຕົວລຸ່ມນີ້ເນາະ ເລີ່ມໃນພາຍຫຼັງນີ້ ເຮົາເຂົ້າມາຕົວນີ້ ແລ້ວມັນກໍຈະໃຫ້ເຮົານີ້ໃສ່ວັນທີ ແລ້ວກໍເວລາ ວ່າຈະໃຫ້ມັນໂຄສະນາເລີ່ມຕົ້ນວັນທີເທົ່າໃດ ເລີ່ມຈັກໂມງເນາະ ເຮົາກໍມາຕັ້ງຢູ່ນີ້. ຕົວລຸ່ມມັນກໍໃຫ້ເຮົາໃສ່ກຳນົດວ່າເຮົາຢາກໃຫ້ໂຄສະນາເຮົານີ້ລັນໄປຮອດຈັກວັນເນາະ ວັນທີເທົ່າໃດ ເວລາໃດ ເຮົາກໍມາກຳນົດຢູ່ໃນນີ້ເນາະ ຢູ່ຕົວລຸ່ມ. ຫຼັງຈາກນັ້ນແລ້ວເນາະ ເຮົາກໍຕິກໄປທີ່ໝາຍຖືກຕົວນີ້ເນາະ. ການຕຳແໜ່ງການຈັດວາງນີ້ຈະເຂົ້າໄປເບິ່ງອີກບາດໜຶ່ງເນາະ. ຕຳແໜ່ງການຈັດວາງນີ້ ເຮົາບໍ່ຕ້ອງເປີດອັດຕະໂນມັດເນາະ ເຮົາມານີ້ຕິກເອົາ ຍົກຕົວຢ່າງວ່າເຮົາຢາກເລືອກມັນໂຊສະເພາະມືຖືບໍ່ ຫຼືວ່າໂຊສະເພາະເດັສທັອບ ພວກຄອມຫຍັງປະມານນີ້ເນາະ. ສ່ວນຫຼາຍເຮົາກໍຈະເລືອກເອົາຢູ່ທີ່ເພຈມືຖືເນາະ ເພາະວ່າຄົນສ່ວນໃຫຍ່ເຂົາຈະຫຼິ້ນມືຖືຢູ່ແລ້ວເນາະ. ເຮົາກໍຕິກອອກ ແລ້ວກໍໝາຍຖືກເນາະ. ຖ້າຈະເລືອກໝົດສອງອັນກໍໄດ້ເນາະ ແລ້ວແຕ່ບຸກຄົນເນາະ. ຫຼັງຈາກເຮົາກຳນົດແລ້ວໝົດແລ້ວ ເຮົາກໍສາມາດສັ່ງຊື້ໂຄສະນາໄດ້ເລີຍເນາະ. ຖ້າເຮົາກົດສັ່ງຊື້ ມັນກໍຈະເປັນການຕວດສອບພິຈາລະນາໂພສໂຄສະນາເຮົາເນາະ. ຫຼັງຈາກມັນຮອດກຳນົດເວລາທີ່ເຮົາກຳນົດແລ້ວ ມັນກໍຈະລັນໂຄສະນາໃຫ້ເຮົາເນາະ. ກໍຖືວ່າການໂຄສະນາເຟສບຸກໃນແອັບຕົວນີ້ ມັນກໍມີແຕ່ເທົ່ານີ້ເນາະ. ສຳລັບວິດີໂອນີ້ກໍຈະມາແນະນຳກັນເທົ່ານີ້ເນາະ. ຖ້າວ່າມີຫຍັງເພີ່ມເຕີມກໍຈະມາບອກຕື່ມອີກເນາະ. ສຳລັບວິດີໂອ